ຕຳຫຍັງພໍແລ້ວນະ ເອົາພ້າມາ ໄດ້ແລ້ວຫະ ໂອເຄແລ້ວຫະ. ຫຼັງນີ້ບໍ່? ເພິ່ນຢູ່ບໍ່? ໂອ້ ໂຮງຮຽນກໍໃຫຍ່ເຕີບເນາະ ໂຮງຮຽນມະຫາໄຊນີ້. ກະຕ່າຢາງພີ່ນ້ອງ ສີມືຄົນລາວເຮົາກໍສານ ເອົາຢາງນີ້ສາມາດເຮັດກະຕ່າໄດ້ເນາະ. ນີ້ ໄປຂາຍນຳຈຳໜ່າຍເປັນທ້ອງຕະຫຼາດໜຶ່ງອີກບ່ອນໜຶ່ງເນາະ. ອັນໜ່ວຍເທົ່າໃດ ໜ່ວຍໃຫຍ່ຫັ້ນນະອ້າຍ? 80 ພັນ ໜ່ວຍໃຫຍ່ ໜ່ວຍນ້ອຍເດ? 50 ພັນ 50 ພັນຂຶ້ນເມືອເນາະ 5 ແສນ ຫ້າແປດສິບ. ໂອ້ ຢາກໄດ້ກໍມາເອົາເນາະ. ຄັນຢ້ານມັນບໍ່ເຂົ້າ ເຈົ້າກໍໄປສຳພາດ ຖາມໄປໃກ້ໆກໍໄດ້. ນີ້ຄືໄມ້ກະດ້າມ. ແຕ່ວ່າເຮົາອັນນີ້ກໍມາອັບເດດເດ້. ໄມ້ກະດ້າມ. ຂ້ອງເດ້ອ້າຍ ໜ່ວຍເທົ່າໃດອ້າຍ? 2 ແສນ. ບ້ານຫຍັງເກາະ ເຈົ້າສານ? ມະຫາໄຊ ເມືອງມະຫາໄຊ ແຂວງຄຳມ່ວນເນາະ. ໂອ້ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ແຕ່ວ່າເພິ່ນນັ້ນຢູ່ພາກວັດບາງນີ້ ແຕ່ບຸນບັ້ງໄຟແລ້ວຢູ່ວັດຄູວາເນາະ ພາກນັ້ນເນາະ ພາກເຊພາກນັ້ນເນາະ ອ້າຍເນາະ. ອັນນີ້ກໍຄືໂຮງຮຽນເດີພີ່ນ້ອງເດີ ນີ້ ໜ້າໂຮງຮຽນໂຕນີ້ກໍເປັນທາງເຂົ້າ ທາງເຂົ້າມາເນາະ. ອັນນີ້ຈະເປັນຕົ້ນທາງເຂົ້າເນາະພີ່ນ້ອງເນາະ ຊາຍສວຍກັບທິດຕາເວັນອອກນີ້. ມີວັດຕົ້ນໂພເນາະ ຖ້າວ່າຢາກໄດ້ກະຕ່າ ເພິ່ນເຂົ້າມານີ້ ໂຮງຮຽນມະຫາໄຊ ແລ້ວແມ່ນເຫັນໂລດເຮືອນເພິ່ນ ນີ້ເພິ່ນຢູ່ນີ້ ເຮືອນເພິ່ນບ່ອນສານກະຕ່ານະ. ພີ່ນ້ອງຢາກໄດ້ແລ້ວມາເບິ່ງເອງເນາະ ຫຼືວ່າຊິເອົາເບີໂທຕິດໄວ້ເທິງຫັ້ນດອກເນາະ. ມະຫາໄຊແລ້ວ ກວດເຊ ຊິໄປເຮືອນສາວປອງບ້ານນາກ່ອນເນາະ. ເພິ່ນກໍເຮັດຄືກັນ ເຮັດຢູທູບຄືກັນເນາະ. ໄປຫຼິ້ນນຳເພິ່ນໜ້ອຍໜຶ່ງ ເພິ່ນວ່າ ເພິ່ນຈັກຊິອອກໄປບຸນບັ້ງໄຟຄືກັນ. ແຕ່ກ່ອນລະຂ້າມບັກເນາະ ເພິ່ນຈະໃຊ້ບັກ ເຮືອບັກ. ມະຫາໄຊກໍເປັນບ້ານໜຶ່ງທີ່ວ່າມັກຖືກຜົນກະທົບເນາະ ແຕ່ວ່າມັກນ້ຳຖ້ວມເນາະ ແຕ່ວ່າບໍ່ເຫັນຖ້ວມ 2 ປີມາແລ້ວ ຢູ່ໜ້າມະຫາໄຊ. ເກົ່າມັກນ້ຳຖ້ວມ ປີໜຶ່ງໜັກ ເສຍຫາຍໜັກ ນ້ຳຖ້ວມ ເຂົ້າຕາຍໝົດ. ແຕ່ວ່າປີກາຍນີ້ບໍ່ໄດ້ຖ້ວມເນາະ ປີນີ້ກໍຍັງບໍ່ຮູ້ເນາະ ເພາະວ່າເລີ່ມລົງກ້າ ເລີ່ມຕົກກ້າ. ຊື້ນ້ຳໄປຕ້ອນເພິ່ນ ໃຫ້ພໍ່ບ້ານຊື້ນ້ຳໄປຕ້ອນເພິ່ນ ນ້ຳຫວານນ້ຳຫຍັງໄປຕ້ອນສາວປອງບ້ານນາ. ໂອ້ຍ ຊື້ນ້ຳຫວານ. ໂອ້ ຫຍິບເຄື່ອງເນາະ ຂາຍໂທລະສັບນຳ ຮ້ານຂາຍໂທລະສັບ ຫຍິບເຄື່ອງ ຂາຍນ້ຳນຳເນາະ ເພິ່ນຂາຍນ້ຳນຳ. ນ້ຳປັ່ນບໍ? ເຈົ້າເທົ່າໃດ? ຈອກ 15 ບໍ? ໂອ້ ເຈົ້າຫຍິບເຄື່ອງນຳເນາະ? ຮະ? ເຈົ້າຫຍິບເຄື່ອງນຳເນາະ? ບໍ່ ບໍ່ໄດ້ຫຍິບ. ໂທລະສັບກໍຂາຍບໍ່ແມ່ນບໍ? ຂາຍແຕ່ ແປງໂທລະສັບກັບຂາຍເສື້ອຜ້າ. ໂດຍ ໂດຍ ໂດຍ. ເອົາໃຫ້ພໍ່ບ້ານເພິ່ນລ້ຽງນ້ຳມື້ນີ້ ເອົາແນວໃດກໍເອົາ. ເອົາຈັກສາມຈອກກໍພໍແລ້ວ ສາມຈອກກໍພໍແລ້ວ ສາມຄົນໜຶ່ງ. ນັ້ນລະ ເອົາຕົວໃດ ເອົາຕົວໃດກໍໄດ້ ຂ້ອຍເອົາເຜືອກກໍໄດ້ ເອົາ ນັ້ນລະ ນ້ຳເຜືອກກໍໄດ້ ສາມຈອກກໍໄດ້. ທີ່ຄືວ່າເຂົາ ໂອ້ ໂທລະສັບເພິ່ນຫຼາຍລຸ້ນເດ້ພີ່ນ້ອງເອີຍ. ມືສອງກໍມີເນາະ. ຂໍອະນຸຍາດໄປຖ່າຍເບິ່ງ າດນີ້ ໂທລະສັບໃຊ້ເຮົາເນາະ ລາຄາຖືກເລີ່ມຕົ້ນລະແມ່ນ 800,000 ຂຶ້ນໄປພຸ້ນລະເນາະ. ເຮົາເບິ່ງວ່າເພິ່ນຊິເອົາລຸ້ນໃດແດ່ອອກມາເນາະ ເພາະວ່າເຮົາເຫັນໃນແອັບນຳລາຍ ບາງຄົນກໍວ່າມັນບໍ່ຄັກ. ບາດນີ້ເຮົາມາເບິ່ງຕົວຈິງເນາະ ຮ້ານເພິ່ນຢູ່ແຄມທາງພີ່ນ້ອງ. ນີ້ເຈົ້າ ຊື້ໄປແນ່ລະ. ອັນນີ້ໄອໂຟນຫຍັງນີ້ອ້າຍ? 8 ພັດ. 8 ພັດເທົ່າໃດອັນນີ້? ລ້ານຫ້າ. ລ້ານຫ້າ ຈັກກິກ? 64. 8 ພັດ ລ້ານຫ້າ. ໂຕອັນຊຳຊຸງບໍ່ມີບໍ່? ບໍ່ມີ ມີແຕ່ວີໂວ ອັນນີ້. ອັນນີ້ບໍ່? ວີໂວ Y11 ໂຕນີ້ Y12. ໝົດໂຕນີ້ເນາະ. ຮະ? ໝົດໂຕນີ້ບໍ່? ແມ່ນ ຂາຍໄປແລ້ວ. ມັນຂາຍໄປ. ຂາຍດີຢູ່ເນາະ. ກໍພໍມີຢູ່. ເຈົ້າຂອງຮ້ານອັນນີ້ເນາະ. ແມ່ນ ສ້ອມກັນສ້ອມໄດ້ເນາະ. ແມ່ນ ປະເພດປ່ຽນຈໍເທົ່າໃດກໍເຈົ້າປ່ຽນຈໍ? ປ່ຽນຈໍກໍເລີ່ມຕົ້ນກະ 380,000 ຂຶ້ນໄປ ປະກັນ 7 ວັນ. ຈໍດີກໍມີບໍ່? ກະດີຢູ່ແລ້ວ ເຮົາກໍໃຊ້ຢູ່. ປ່ຽນຈໍ 800,000 ຂຶ້ນໄປພີ່ນ້ອງ. ປ່ຽນແບັດ. ອັນນີ້ຮ້ານເພິ່ນຊິເຂົ້າຄົວ ແລ້ວມີຮ້ານຂາຍ ຖ່າຍມາລະມືຊຸບເປີເກົ່ານີ້ ນີ້ເດ້ ເພິ່ນຊ່ອງເພິ່ນຖືກແຮັກນະ. ຊ່ອງແນວໃດກໍຊື່ຊ່ອງຫະ? ລອນທິມພາສາໄທເນາະ. ມືຊຸບເປີເກົ່າພີ່ນ້ອງ. ອ່ະ ໄປ ໄປເຮືອນນ້ອງປອງບ້ານນາ ສາວປອງບ້ານນາ ມືຊຸບເປີເກົ່າ ຊ່ອງເພິ່ນຖືກແຮັກເນາະ ທີ່ວ່າຜິດກົດຂອງເພິ່ນນັ້ນແຫຼະພີ່ນ້ອງ. ເພິ່ນໄດ້ເງິນເທື່ອໜຶ່ງແລ້ວ ຜູ້ຕິດຕາມ 20,000 ແລ້ວເດ້ພີ່ນ້ອງເອີຍ. ໜ້າເສຍດາຍເນາະພີ່ນ້ອງ ໜ້າເສຍດາຍຊ່ອງເພິ່ນ. ຖ້າບໍ່ຖືກແຮັກກໍຖືວ່າໂອເຄແລ້ວ ຖ້າບໍ່ຖືກແຮັກໂອເຄແລ້ວ. ມື້ນີ້ຈະໄປແວ່ຢູ່ເຮືອນສາວປອງບ້ານນາເນາະ. ເພິ່ນເປັນຜູ້ສອນນຳ ແລະເປັນມືຊຸບເປີນຳ ແລ້ວເຮົາຈະໄປບຸນບັ້ງໄຟ. ຖ້າວ່າຍາວໂພດກໍເອົາເປັນຄລິບທີສອງ ເປັນເທື່ອທີສອງເນາະ ເຂົ້າມາເປັນເທື່ອທີສອງ. ແວ່ຊື້ນ້ຳຕອນເພິ່ນໜ້ອຍໜຶ່ງ ບາງເທື່ອເພິ່ນຊິໄດ້ກິນເຂົ້າງ່າຍນຳເພິ່ນບັດນີ້ເນາະ. ຕອນນີ້ກໍ 12 ໂມງປາຍແລ້ວ. ຕາມໄປລຸ້ນນຳກັນເນາະ ເຮືອນສາວປອງບ້ານນາກໍຢູ່ລົກຢູ່ລະ ແຕ່ວ່າເຄີຍມາຢູ່ເທື່ອທີສອງນີ້ ນີ້ ຂຶ້ນຂົວມະຫາໄຊໂຕນີ້. ດຽວເຮົາຊິມາເຮືອນນ້ອງປອງບ້ານນາກ່ອນນີ້ ເອົາມານີ້. ຖ້າວ່າຍາວໂພດກໍຕັດໄປເປັນສາກທີສອງເນາະ ເພາະວ່າໄດ້ມາໄກ ແລ້ວກໍໄດ້ຖ່າຍໃຫ້ພີ່ໃຫ້ນ້ອງເບິ່ງເນາະ. ທາງທົ່ງນານີ້ກໍແມ່ນເຮືອນເພິ່ນ ແຕ່ວ່າມາໄກກໍໄດ້ຖ່າຍໄປໃຫ້ເພິ່ນເບິ່ງ. ໂອ້ ກາຍແລ້ວ ກາຍແລ້ວພີ່ນ້ອງ ກາຍແລ້ວ ກາຍແລ້ວ ກາຍແລ້ວ. ນີ້ນະ ບໍ່ໄດ້ມາດຸເນາະ ເຂົ້າຫ້ອງນ້ຳ ເຂົ້າຫ້ອງນ້ຳເຮືອນນ້ອງປອງ. ຕອນນີ້ ນີ້ ເພາະວ່າແຊັດໃສ່ເພິ່ນ ເພິ່ນເວົ້າຢູ່ ຢູ່ວ່າ ແຕ່ວ່າຕອນແລງເພິ່ນຊິອອກໄປເມືອງບຸນບັ້ງໄຟວ່າເນາະ ບຸນບັ້ງໄຟລະຢູ່ວັດພູວາພຸ້ນ. ເຮືອນເພິ່ນຕິດຄອງນ້ຳເນາະ ສາວປອງບ້ານນາເພິ່ນ ຊ່ອງເພິ່ນຜ່ານກົດ ແຕ່ວ່າບໍ່ທັນໄດ້ຜ່ານອັນໄດ້ພິນເນາະ ຜ່ານກົດກັບຊົ່ວໂມງ. ທົ່ງນາເພິ່ນ ອໍ ບໍ່ທັນໄດ້ເອົາກ້າເນາະ ເພິ່ນບໍ່ທັນໄດ້ເອົາກ້າ ພາບກໍຢາກສັ້ນແດ່ເນາະ. ພາບກັນສັ່ນ ບາບໆ ພີດໆ. ໂອ້ ຮອດແລ້ວ ຮອດແລ້ວພີ່ນ້ອງ ຮອດແລ້ວ ຮອດເຮືອນ ເຫັນໜ້າເຫັນຕາສາວປອງບ້ານນານີ້ລະ ຄົນດັງເຕີບເດ້ພີ່ນ້ອງເອີຍ. ບາງ FC ບາງທ່ານວ່າຢາກເຫັນ ຢູ່ຊາວປອກບ້ານນາ ກໍໄດ້ເຫັນມື້ນີ້ລະ. ສະບາຍດີນີ້ ສະບາຍດີ. ດີມີແຮງຄືເກົ່າ. ຄືເກົ່າເນາະ. ໂດຍ ພົບນ້ຳຫວານເດ້ ລູກຫຼານ ພໍ່ບ້ານພໍ່ເລາະເພິ່ນຊື້ມາຕ້ອນນະ. ຊິໄດ້ເດັກນ້ອຍໄປຊິໄດ້ໄປລະ. ອາ ຂີ່ບໍ່ເນາະ. ໄປມາ ໄປມາ. ປາໂຕ ໂອ້ ເກັ່ງແທ້ນະ ລິບໆໄປເລີຍ. ປາໂຕ ຂີ່ລົດເປັນຂະໜາດເລີຍໝົດນະ. ໂອ້ ເກັ່ງເນາະ ເກັ່ງເນາະ ເກັ່ງເນາະ. ໂອ້ ໄປ ນີ້ ມາພີ້ຕິ. ໂອ້ ພໍ່ລຸງຊິຖາມນີ້ ອັນ ເຂົ້າໂຮງຮຽນຢູ່ຫ້ອງໃດລະ? ຮະ? ປ.3 ບໍ? ບໍ່ໄດ້ເຂົ້າບໍ? ຈັກວ່າຢູ່ຫ້ອງໃດ? ຮູ້ຈັກບໍ່ ຫ້ອງຢູ່ຫ້ອງໃດ? ປ.1 ບໍ່ ຫຼື ປ.2? ບໍ່ວ່າດອກ ຊິບໍ່ຈື່ວ່າໂຮງຮຽນເຈົ້າເຂົ້າບໍ່? ໂອ້ ເຂົ້າຢູ່ນາຈານພຸ້ນ. ໂອ້ ຄ່ອຍຂີ່ເດ້ ລົດຖີບ ລະວັງລົດລະວັງລາງເດີ. ສາວປອງເພິ່ນຊິຕຳໝາກມ່ວງສູ່ກິນມື້ນີ້ ກິນເບິ່ງໝາກມ່ວງມະຫາໄຊນີ້ຊິຫວານບໍ່ ຫຼືຊິສົ້ມ ພີ່ນ້ອງ. ນີ້ເດ້ ເພິ່ນເອົາມາລະໝາກມ່ວງນີ້ ນີ້ ກິນສົ້ມນຳກັນກ່ອນພີ່ນ້ອງ. ອໍ ຄັນເຈົ້າເດີນທາງໄປແບບຕັ້ງກົງ ໄປເຮັດຄືມີຜູ້ຈັບຄືລາວນີ້ ລາວໄປລາວໄປການ ລາວກໍມີຄົນຈັບກົງ. ເພິ່ນກໍຊິຕຳແຈ່ວຢູ່. ຕອນນີ້ຈັກໂມງແລ້ວ ເບິ່ງເດີ ເບິ່ງໂມງກ່ອນເດີ ພີ່ນ້ອງເດີ. ເຂົາແລ້ວເຂົາບໍ່ໄດ້ຖ່າຍ ເຂົາມີຜູ້ຖ່າຍ. ນີ້ ບ່າຍໂມງ 53 ເນາະ ນີ້ ບ່າຍໂມງ 53 ນາທີ. ຕຳຫຍັງພໍແລ້ວນະ ເອົາພ້າມາ ໄດ້ແລ້ວຫະ ໂອເຄແລ້ວຫະ. ໂອ້ ໂອເຄແລ້ວ ບໍ່ໃສ່ປາແດກກໍໄດ້ ເອົາແຕ່ນ້ຳປາຫັ້ນ. ເອົາມີດມາສັບໝາກມ່ວງ. ວິດີໂອນີ້ກໍຊິໄດ້ຂໍປິດຄລິບເນາະ ມາຮອດເຮືອນສາວປອງ ເລາະເສັ້ນທາງບ້ານມະຫາໄຊ ກະມາເບິ່ງທົ່ງນາເຮືອນສາວປອງ ບ້ານນາ ແລ້ວກໍກິນຕຳໝາກມ່ວງເນາະ. ບຸນໝາກໄຟ ແລະ ຕໍ່ໃສ່ EP 2 ເນາະ. ຄລິບນີ້ກໍຂໍຢຸດພັກໄວ້ພຽງສ່ຳນີ້ພີ່ນ້ອງ ໄປກ່ອນ ໝົດສູ່ຜູ້ສູ່ຄົນ.